ສຸກສະບາຍດີ ສຸຂີຈະເລີນພອນ ຕອນພຸດທະບູຊາ ທຳມະບູຊາ. ຮ້າຍກໍຢ່າຟ້າວຕິ ດີກໍຢ່າຟ້າວຍ້ອງ ພີ່ນ້ອງເອີຍ. ພໍ່ແມ່ຄູບາອາຈານທັງໃນວັດ ວ່າໃນວັດນີ້ບໍ່ແມ່ນວ່າເຮົາຊິຢູ່ຊື່ໆ. ຈະເລີນພອນ ຂໍຂອບອົກຂອບໃຈ ສາທຸ. ສຸກສະບາຍດີ ສຸຂີຈະເລີນພອນ ຕອນເຊົ້າ. ມື້ນີ້ວັນທີ 5 ວ່າມື້ນີ້ ແມ່ນບໍ່? ວັນທີ 5 ເນາະ ມື້ນີ້ເນາະ. ວັນທີ 5 ວັນທີ 5 ເມສາ ອ້າຍນ້ອງພະສົງສາມະເນນວັດໂພນສະຫວັນ ໄດ້ເຂົ້າຮ່ວມສາມັກຄີເຮັດວຽກສ້ວງດິນຊາຍ ຕົບແຕ່ງພະທາດຊາຍ ເພື່ອຖວາຍເປັນພຸດທະບູຊາ ທຳມະບູຊາ. ເດືອນ 6 ແທ້ເນາະ ພີ່ນ້ອງປ້ອງປາຍ. ຄລິບນີ້ແມ່ນ EP 2 ທີ່ວ່າໄດ້ອັດເຮັດວຽກ. ອັນນີ້ກໍ ເອົາລົງມາສວດ ພິກຂຸ ພິກຂຸທິນ ພິກຂຸທິນ ຫຼືວ່າຄູບາທິນເນາະ. ນີ້ພິກຂຸສາຍ ພິກຂຸສາຍ ພິກສຸສາຍ ຫຼືວ່າຄູບາສາຍ. ອັນນີ້ກໍພິກຂຸສາຍ ພິກຂຸຈອຍ ຫຼືວ່າຄູບາຈອຍເນາະ. ອັນນີ້ຈໍເອ ຫຼືວ່າສາມະເນນເອ ມາຈາກບ້ານສຸຂຸມາ ບ້ານສາມຂາ ບໍ່ແມ່ນ ມາຈາກບ້ານແສນເມືອງ ເມືອງສຸຂຸມາເນາະ ພີ່ນ້ອງເນາະ. ເວົ້າຫຼິ້ນເວົ້າຫົວຕາມພາສາຄົນມັກຫຼິ້ນມັກຫົວເນາະ ພີ່ນ້ອງ. ຢ່າເວົ້າຢ່າຖືກັນເນາະ ຮ້າຍກໍຢ່າຟ້າວຕິ ດີກໍຢ່າຟ້າວຍ້ອງ ພີ່ນ້ອງເອີຍ. ມີຫຍັງກໍເບິ່ງເພື່ອຄວາມເພີດເພີນ ເບິ່ງເພື່ອຄວາມສະໜຸກສະໜານເນາະ. ອັນນີ້ກໍເປັນການເຮັດວຽກສາມັກຄີ. ສາມັກຄີນີ້ຄືພະລັງເດ້ ພີ່ນ້ອງ. ສາມັກຄີນີ້ເປັນສິ່ງທີ່ຄວບຄຸມທັງດ້ານຄອບຄົວ ສັງຄົມ ປະເທດຊາດ ບ້ານເມືອງທີ່ຈະເລີນໄດ້ ຕ້ອງອາໄສຄວາມສະໝານສາມັກຄີໄດ໋. ວຽກໜັກ ຖ້າບໍ່ມີຄວາມສະໝານສາມັກຄີ ບໍ່ເປັນອັນໜຶ່ງອັນດຽວ ວຽກນັ້ນກໍຈະບໍ່ສາມາດທີ່ສຳເລັດໄດ້ ສຳເລັດ ຄັນສຳເລັດໄດ້ກໍສຳເລັດຊ້າ. ເພາະສະນັ້ນ ຖ້າວ່າເຮົາມີຄວາມສາມັກຄີ ມີຄວາມປອງດອງການໃຈກັນ ເປັນອັນໜຶ່ງອັນດຽວ ຄວາມສາມັກຄີຈະເກີດ ເປັນບໍ່ເກີດແຫ່ງຄວາມສາມັກຄີ. ເປັນບໍ່ເກີດ ເປັນບໍ່ເກີດ ມັນຈະເກີດອອກເປັນບໍ່ ເປັນນ້ຳ ເປັນຫຍັງຫັ້ນນະ. ອັນນີ້ເອີ້ນວ່າເປັນບໍ່ເກີດແຫ່ງຄວາມສາມັກຄີເນາະ. ຈັ່ງໃດກໍແລ້ວແຕ່ ໃຜທີ່ເຫັນຄລິບນີ້ກໍກົດໄລ້ ກົດແຊ ກົດຕິດຕາມຊ່ອງອາດຕະມາ ຫຼືວ່າຄູບາເນາະ ເພື່ອເປັນກຳລັງໃຈໃນການອັດຄລິບ. ຄລິບສ່ວນຫຼາຍຈະເຮັດເປັນຄລິບທົ່ວໄປແບບບ້ານໆ ຂອງຊີວິດພະສົງພາຍໃນວັດ ເຮັດວຽກເຮັດງານກໍຈະໄດ້ອັດລົງ ເພື່ອໃຫ້ຍາດໂຍມທາງໂລກເພິ່ນໄດ້ຮູ້ວ່າຊີວິດນັກບວດນີ້ເຂົາຢູ່ກັນຈັ່ງໃດ ໃຊ້ຊີວິດຈັ່ງໃດ. ເຂົາເຮັດວຽກເຮັດງານຄືພໍ່ອອກແມ່ອອກເຂົາຢູ່ບໍ່ເນາະ ເຂົາຊິຄິດວ່ານະ. ເພາະສະນັ້ນແລ້ວກໍຖ່າຍລົງໄວ້ໃຫ້ຍາດໂຍມເພິ່ນໄດ້ເບິ່ງຮັບຊົມຄລິບນີ້ເນາະ ເພື່ອໄດ້ຮູ້ໄດ້ເຫັນບັນຍາກາດການໃຊ້ຊີວິດ ການໃຊ້ຊີວິດຂອງພໍ່ແມ່ຄູບາອາຈານທັງໃນວັດ ວ່າໃນວັດນີ້ບໍ່ແມ່ນວ່າເຮົາຊິຢູ່ຊື່ໆ ຫຼືວ່າບວດກິນເຂົ້າສຸກໆສຳບາຍກໍບໍ່ໄດ້ແມ່ນເນາະ. ເຮົາກໍເຮັດວຽກເຮັດງານແບບຊາວບ້ານຄືກັນ. ຍາມມີວຽກມີງານກໍເຮົາກໍເຮັດຕາມພາລະໜ້າທີ່ທີ່ມັນມີມາ ເຮົາກໍເຮັດສ້າງສາພັດທະນາ ເພື່ອໃຫ້ວ່າມັນຈະເລີນກ້າວໜ້າຫັ້ນແຫຼະ ເພື່ອໃຫ້ລຸ້ນລູກລຸ້ນຫຼານເພິ່ນໄດ້ເຫັນໄດ້ຊົມວ່າ ຄູບາອາຈານລຸ້ນພໍ່ລຸ້ນແມ່ ລຸ້ນອ້າຍລຸ້ນເອື້ອຍລຸ້ນນ້ອງ ເພິ່ນກະມີຄວາມສັດທາອັນແຮງກ້າ ເຮັດໃຫ້ສັດທາ ເຮັດໃຫ້ວັດວາພຸດທະສາສະໜາຈະເລີນກ້າວໜ້າ ກໍຍ້ອນວ່າຄວາມສັດທາອັນແຮງກ້າເຮັດໃຫ້ເຮົາມີຄວາມຈະເລີນກ້າວໜ້າທາງດ້ານສາສະໜາ ໂດຍສະເພາະການສາສະໜາວັດຖຸນີ້ແຫຼະ ການກໍ່ສ້າງ ມັນເວົ້າເລື່ອງຄວາມເຫຼື້ອມໃສ ເອົາໃຈໃສ່ໃນການກໍ່ສ້າງ ບູລະນະປະຕິສັງຂອນ. ຮຽນພາສາອັງກິດເອົາກໍໄດ້ ຄັນບໍ່ມີສັດທາກໍຍາກທີ່ຈະເລີນໄດ້ ດັ່ງທີ່ເວົ້າມາ ດັ່ງຄຳກອນພະສິດເພິ່ນວ່າເນາະ ມີດົງບໍ່ມີໄມ້ ຊິເອົາຫຍັງມາເຮັດປ່າ ມີວັດວາພຸດທະສາສະໜາ ຍາດໂຍມບໍ່ຄ້ຳຈັ່ງຫັ້ນ ວັດນັ້ນກໍບໍ່ຈະເລີນເນາະ. ເພາະສະນັ້ນແລ້ວ ມັນຕ້ອງອາໄສເຊິ່ງກັນແລະກັນ ເຊິ່ງກັນແລະກັນເນາະ. ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ຄົນຕ້ອງອາໄສຄົນຈຶ່ງຊິຢູ່ນຳກັນໄດ້. ນີ້ກໍສາມະເນນ ສະໜໍຈັກ ສະໜໍສັກ ສາມະເນນສັກ ມາຈາກບ້ານສຸຂຸມາ ເມືອງສຸຂຸມາເດີພີ່ນ້ອງ. ຜູ້ນັ້ນກໍຊິຂີ້ດື້ ຜູ້ນັ້ນນີ້ກໍຊິຈ່ອງຫ້ອງແດ່ໜ້ອຍໜຶ່ງ ແບບ ຂາຍເບິດ. ຈອງຫອງໃນທີ່ນີ້ບໍ່ແມ່ນວ່າຈອງຫອງບໍ່ດີເດີພີ່ນ້ອງເດີ ຈອງຫອງໃນທີ່ໝາຍເຖິງວ່າແບບເປັນຄົນທີ່ວ່າກ້າເວົ້າກ້າສະແດງຫັ້ນນະ ໃຫ້ເວົ້າກັບຄູບາອາຈານ ແຕ່ວ່າມັນ ທຸກຄົນເຮົາມັນກະມີຈຸດດີຈຸດເສຍໃນເປັນຂອງຕົນເອງ ແລະ ສິ່ງສຳຄັນກະຈົ່ງໃຫ້ອະໄພກັນ ຮັກກັນໃນຂໍ້ດີ ເພິ່ນວ່າເດ້ ໃຫ້ອະໄພກັນໃນຂໍ້ເສຍ. ຄົນເຮົາເກີດມາບໍ່ມີໃຜດອກຊິດີເບິດທຸກສິ່ງທຸກຢ່າງເນາະພີ່ນ້ອງເນາະ. ເພາະສະນັ້ນແລ້ວຈົ່ງຮັກກັນໃນຂໍ້ດີ ໃຫ້ອະໄພກັນໃນຂໍ້ເສຍ. ຄົນເຮົາເກີດມາບໍ່ແມ່ນວ່າຊິຮູ້ເບິດທຸກສິ່ງທຸກຢ່າງ ກະມີຜິດ ກະມີຜິດມີຖືກຫັ້ນແຫຼະ. ຂະໜາດລີ້ນກັບຟັນມັນຍັງຕີກັນ ມັນຍັງກັດກັນ ຂະໜາດວ່າມັນຢູ່ ມັນເກີດມາພ້ອມກັນ ຮັກກັນຕັ້ງແຕ່ເກີດ ມັນຍັງຜິດກັນໄດ້ເນາະ. ສະນັ້ນແລ້ວກະຈົ່ງຮັກກັນໃນຂໍ້ດີ ໃຫ້ອະໄພກັນໃນຂໍ້ເສຍ. ມີຫຍັງກະຮັກກັນຫັ້ນແຫຼະດີທີ່ສຸດ. ພຸດທະເຈົ້າເພິ່ນວ່າ ເວນຍ່ອມລະງັບໂດຍການບໍ່ຈອງເວນເນາະ. ເພາະສະນັ້ນຄົນເຮົາກະຄືກັນ ອັນໃດທີ່ບໍ່ດີບໍ່ງາມ ອັນໃດທີ່ມັນຜິດພາດໄປກະໃຫ້ອະໄພກັນ. ສິ່ງທີ່ມັນຜິດພາດໄປແລ້ວແກ້ໄຂບໍ່ໄດ້ ຈົ່ງເຮັດປັດຈຸບັນໃຫ້ມັນດີທີ່ສຸດ ປັບແປງ ເລີ່ມຕົ້ນໃໝ່ ປຽບສະເໝືອນພະອາທິດ ເລີ່ມຕົ້ນໃໝ່ໄດ້ສະເໝີ ບໍ່ເປັນຫຍັງສາຍສຳລັບຄົນທີ່ເລີ່ມຕົ້ນໃໝ່. ຄົນເຮົາມັນຕ້ອງເລີ່ມຕົ້ນໃໝ່ໄດ້ສະເໝີ ຖ້າວ່າມີຄວາມຕັ້ງໃຈໃນສິ່ງທີ່ຈະເຮັດສິ່ງໃດສິ່ງໜຶ່ງ. ຕອນນີ້ກະກອງຊາຍເຮົາຊິຂຶ້ນຈອມແລ້ວເນາະ. ໂອ້ ຄວາມໃຫຍ່ຂອງດິນຊາຍ ກອງຊາຍກໍຕົວນີ້ກະສະເລ່ຍເປັນລົດແລ້ວກະປະມານໄດ້ຢູ່ເຈັດແປດຄັນລົດແລ້ວເນາະ. ຄັນໜຶ່ງຖືກຢູ່ລາຄາມູນຄ່າກະ ທາງພະອາຈານເພິ່ນວ່າຖືກຢູ່ 800,000 ກີບເນາະ. ກະອັນນີ້ກະຍ້ອນອາໄສສັດທາຍາດໂຍມຄືກັນເນາະ ກະຍ້ອນວ່າອາໄສສັດທາຍາດໂຍມເພິ່ນທີ່ໄດ້ໂມທະນາ ໂມທະນາທານ ຊ່ວຍພໍ່ແມ່ຄູບາອາຈານ ສ້າງວັດວາພຸດທະສາສະໜາ ກໍຄືຖວາຍດິນຊາຍ ເພື່ອເປັນຖວາຍເປັນພຸດທະບູຊາເນາະ. ດິນຊາຍມັນກໍມີປະໂຫຍດຫຼາຍຢ່າງ ເຮັດສິ່ງປຸກສ້າງໄດ້ຫຼາຍຢ່າງ. ຕໍ່ໄປເບິ່ງຮັບຊົມຄລິບເດີພີ່ນ້ອງ. ກະຈັ່ງໃດກະກົດໄລກົດແຊເດີພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ. ຕອນນີ້ກະຊິພາຈົວເພິ່ນເຮັດວຽກກ່ອນເນາະ. ຕະຫຼົກແລ້ວ. ໂອ້ ໃຫຍ່ຂະໜາດນັ້ນ. ຄືວ່າເພິ່ນຕົວະ ບໍ່ເປັນຫຍັງດອກ ເລືອດອອກຍັງມີເຊົາ ແຕ່ຄ່ະ ເນາະ ເລືອດອອກຍັງມີເຊົາ. ບໍ່ຢາກເວົ້າຕໍ່ນະ ເອະ ບໍ່ຢາກເວົ້າຕໍ່ນຳ ຊິຄົມ. ໂອ້ຍ ໂຕນັ້ນແຫຼະ ໄວຣອລຫັ້ນ ໂຕນັ້ນແຫຼະ. ເອົາ ມີບໍ່ວະ? ເອີ ໃຫ້ເບິ່ງ ໃຫ້ເບິ່ງກະດິ ໃຫ້ເບິ່ງກະດິ. ມີບໍ່ວະ? ໂຕນີ້ກະຊິໄດ້ຂຶ້ນເປັນຈອມພູແລ້ວເນາະ ຊິຂຶ້ນເປັນຈອມພູແລ້ວພີ່ນ້ອງເອີຍ. ຜູ້ໃດຢາກຊ່ວຍກະຂໍເຊີນຈະເລີນພອນເດີຍາດໂຍມ. ຊ່ວຍເປັນກຳລັງແຮງກຳລັງໃຈນີ້ແຫຼະ ມາເຮັດວຽກນຳກັນ ມາຕົກແຕ່ງນຳກັນ. ນີ້ກະພະອາຈານສາຍສຳພັນ ກະເມື່ອຍເຕີບຢູ່ແລ້ວ. ໂອ້ຍ ບໍ່ທັນມົນຊ້ຳ. ເອົາ ສຸດທ້າຍນີ້ກະບໍ່ມີຫຍັງຫຼາຍ ກະມີແຕ່ຂອບອົກຂອບໃຈນຳທີມງານພະສົງສາມະເນນຂອງເຮົາທີ່ໄດ້ເຕົ້າລວມສາມັກຄີກັນ ສວນກອງຊາຍມື້ນີ້. ກະຍາດໂຍມທ່ານໃດທີ່ຮັບຊົມຮັບເບິ່ງຄລິບນີ້ ກະກົດໄລກົດແຊແດ່ເດີ ກົດຕິດຕາມຊ່ອງຢູທູບຂອງອາດຕະມາເນາະ.